ສະບາຍດີເນາະທຸກຄົນ, ພົບກັນອີກຄັ້ງກັບຄລິບທາງຮ້ານເກມບີຊີຫຼວງພະບາງເນາະ. ວັນນີ້ເຮົາຊິມາຣີວິວວິນໂດເກມເນາະ Republic of Gamer ເຊິ່ງໜ້າຕ່າງໂດຍລວມມັນຈະເປັນລັກສະນະແບບນີ້ເນາະ. ເຊິ່ງໜ້າປົກຂອງແຜ່ນຈະເປັນອັນນີ້ເນາະ, ເປັນລະບົບ X64 ບິດເນາະ ຕົວນີ້. X64 ບິດ ມີໂລໂກ້ຮ້ານເຮົາຢູ່ນີ້ນຳເນາະ ຕົວນີ້. ຖ້າໃຜສົນໃຈກໍຕິດຕໍ່ມາໄດ້ເນາະ, ມີພຽງແຜ່ນດຽວສຳລັບວິນໂດນີ້ ລາຄາ 15,000 ກີບເນາະ. ເຊິ່ງວິນໂດນີ້ນີ້ ຊື້ໄປມັນຈະມີລາຍເຊັນຢູ່ 30 ມື້ເນາະ, ແຕ່ໃນທີ່ນີ້ເຄື່ອງນີ້ມີລາຍເຊັນແລ້ວເນາະ. ມັນຈະເປັນ Republic ເນາະ Windows ORG Rampage 64 ບິດເນາະ ຕົວນີ້ Service Pack 1 ເປັນ Republic of Gamer ໃຊ້ລະບົບ NVIDIA ເນາະ, ກາດຈໍ NVIDIA. ລຸ້ນ CPU ກໍແມ່ນທົ່ວໄປເນາະ Core 2 Duo 3.06 ກິກາເຮີດ RAM 2 ກິກ ເປັນລະບົບ 64 ບິດເນາະ ຕົວນີ້ ໃຊ້ RAM ໄດ້ເຕັມທີ່ເລີຍ 2 ກິກເນາະ. ເຊິ່ງລາຍເຊັນທີ່ຈະໃຊ້ນີ້ແມ່ນມັນຈະມີມານຳແຜ່ນວິນໂດແລ້ວເນາະ, ເຊິ່ງຈະເປັນຕົວນີ້ ໂອເຄ ເປັນວິນໂດ 7 Ultimate Activator ຕົວນີ້ ເຊິ່ງເປັນຕົວຕິດຕັ້ງໃສ່ລາຍເຊັນໃຫ້ມັນເນາະ ໃຫ້ມັນສົມບູນໄດ້. ເຊິ່ງຮ້ານເຮົາຈະມີໃຫ້ໄປນຳແລ້ວເນາະ. ສ່ວນຕົວອື່ນເຮົາຈະມາເບິ່ງເລີຍເນາະ ວ່າເຄື່ອງເປັນແນວໃດ. ເລີ່ມຈາກປຸ່ມສະຕາດເນາະ, ປຸ່ມສະຕາດຈະມີເມນູຢູ່ນີ້ເນາະ, ນິວ ໂປຣແກຣມ ຫຼື ເມນູ ໂລໂກ້ມັນກໍຈະຕ່າງກັນໄປເນາະ. ເມື່ອມີການຕິດຕັ້ງໂປຣແກຣມ ມັນກໍຈະເຂົ້າມາໃນແອັບນີ້ ເຊັ່ນນີ້ເນາະ. ແຕ່ເຂົ້າເມນູກໍໄດ້ ຫຼືເອີ້ນຄຳສັ່ງຈາກຈຸດນີ້ກໍໄດ້ເນາະ, ເຂົ້າຄອມພິວເຕີ ອັນອື່ນເນາະ. ເຫັນວ່າໜ້າຕ່າງມັນກໍສວຍງາມເນາະ, ຂອບເວົ້າມີລະດັບ. ຕົວນີ້ແມ່ນເອກະສານເນາະ ຫຼືເອີ້ນວ່າໂຟນເດີນັ້ນເອງ. ຕົວນີ້ແມ່ນເພງເນາະ MP ອັນນີ້ແມ່ນ Windows Media Player ເນາະ, ໃສ່ໂລໂກ້ Assassin's Creed ອີກເນາະ. ຕົວນີ້ປັບສຽງຂຶ້ນລົງນີ້ໄດ້ ເຮົາປັບໂໝດເປັນໂໝດນ້ອຍ. ໜ້າຕ່າງຂອງມັນກໍຈະເປັນແບບນີ້ເນາະ ຕົວນີ້. ໂອເຄ ນີ້ເຮົາກໍຈະເຫັນເປັນແບບນີ້. ເຊິ່ງຕົວນີ້ກໍແມ່ນຖ່າຍພາບໜ້າຈໍເນາະ, ສ່ວນຕົວນີ້ກໍແມ່ນເປີດໜ້າຕ່າງຂຶ້ນມາລ້າໆເນາະ. ນີ້ແມ່ນເວັບອິນເຕີເນັດຂອງເຮົາເນາະ. ສ່ວນເອົາ USB ຊຸບເຂົ້າໄປ ມັນກໍຈະປາກົດຢູ່ໃນນີ້ເນາະ ຫຼືໂປຣແກຣມທີ່ເຮົານຳໃຊ້. ນີ້ແມ່ນເນັດ ສຽງເນາະ ຈະຄ້າຍເໝືອນກັນ ແຕ່ມີຂອບໂລໂກ້ ໂມງເວລາກໍເໝືອນກັນເລີຍ ເໝືອນກັບວິນໂດ 7 ທົ່ວໄປເນາະ. ເຮົາຈະເຂົ້າມາເບິ່ງ. ໂອເຄ ແທັບຂອງມັນຈະເປັນໂທນສີດຳກັບສີແດງເນາະ, ໄອຄອນຂະຫຍາຍໃຫຍ່ ໂດດເດັ່ນ. ຈະບໍ່ມີພາແນວຢູ່ນີ້ເນາະ, ພາແນວມີ ພາແນວອັນເມນູເນາະ ຂອງເຄື່ອງ ມັນຈະເປັນໄດຣເລີຍເນາະ. ອັນນີ້ຈະເປັນໄດຣ C ເຊິ່ງທີ່ຈິງວິນໂດນີ້ລົງໄປກໍປະມານ 10 ປາຍກິກເນາະ, 15 ກິກເນາະ, 15 16 ກິກ. ຕົວນີ້ແມ່ນໄດຣ D ເນາະ, ໂຟນເດີຂອງມັນກໍຈະເປັນແນວນີ້. ເວລາຄລິກເຂົ້າໄປ ມັນກໍຈະເຫັນເປັນແນວນີ້ ຮູບພາບແນວນີ້ເນາະ. ແຕ່ລະໂຟນເດີ ນີ້ເປັນໂຟນເດີເກມເນາະ. ຊິວ່າເນາະ ເກມ ກໍເປີດເບິ່ງ ເຫັນພາບດ້ານໃນໄດ້ເລີຍເນາະ ຂອງພາບນັ້ນເນາະ. ຕໍ່ມາເນາະ ເຮົາກໍຈະມາເບິ່ງອີກຕົວໜຶ່ງ ມັນຈະມີການີ້ເນາະ Republic ກາແກ່ນຕານີ້ ແທັບນີ້ໃຫ້ມັນລະອຽດກັນເນາະ. ມັນຈະມີແທັບຕົວນີ້ ເອີ້ນວ່າ opacity ເນາະ ຂອງອັນນ່າ ໄຟລ໌ ເຮົາ ສົມມຸດເປັນຮູບພາບເນາະ ນີ້ຂະໜາດເທົ່າໃດຄູນເທົ່າໃດ ຢູ່ນີ້ມັນກະລາຍງານລະອຽດເນາະ ນີ້ ເຊັ່ນແບບນີ້ ເກມໄຄຊິດເນາະ ຂະໜາດຈັກເມັກເນາະ ຄູນເທົ່າໃດ ມີຮູບພາບສຳຮອງໃຫ້ເບິ່ງພ້ອມຊີ້ເນາະ. ສ່ວນໜ້າຕ່າງພວກນີ້ມັນກະຄ້າຍເໝືອນກັບວິນໂດ 7 ທົ່ວໄປເນາະ ໃຊ້ໄດ້ເໝືອນກັນ ແຕ່ມັນມີສີສັນຂຶ້ນມາ. ຖ້າຢາກໄດ້ແທັບອອກມານີ້ ເຮົາກະປັບທີ່ເລເອົານີ້ເນາະ ເຂົ້າເນກາທີບແພນເນາະ ກະຈະໄດ້ແທັບເດັສທັອບ ຫຼືດາວໂຫຼດ ຫຼືດັອກຄິວເມັນພວກນີ້ເນາະ ໄດ້ເລີຍ. ເຮົາກະຈະເຂົ້າໄດ້ສະດວກຂຶ້ນເໝືອນວິນໂດ 7 ທົ່ວໄປ. ປິດໄປກ່ອນ. ນອກນັ້ນກະຈະເຂົ້າໄປທີ່ຄອນໂທຣລພາເນວເບິ່ງເນາະ ວ່າເປັນແນວໃດ. ຕິດຄອນໂທຣລພາເນວ ກະເໝືອນກັບວິນໂດທົ່ວໄປ ແຕ່ຂໍ້ເດັ່ນຂອງມັນກະຄື ວິນໂດນີ້ມັນຈະປິດລະບົບອັບເດດນີ້ເລີຍເນາະ ໂອໂຕ້ເລີຍເນາະ ບໍ່ຖ້າໄປສັ່ງປິດມັນເນາະ ມັນຈະປິດໃຫ້ເຮົາ ບໍ່ໃຫ້ອັບເດດເລີຍເນາະ. ນີ້ແມ່ນຂໍ້ດີຂອງມັນໜຶ່ງ. ສ່ວນອີກຕົວໜຶ່ງກະແມ່ນເລື່ອງຂອງໂປຣແກມ ສ່ວນເລື່ອງຂອງໂປຣແກມເນາະ ມັນກະຮອງຮັບ ມັນກະມີໄມໂຄຣຊອບວິຊວນຕັ້ງແຕ່ 2005 ຮອດ 2012 ເນາະ ຕົວ 2013 ກັບ 2015 ນີ້ໄດ້ລົງເອງເນາະ ແຕ່ມີຮອດ 2012 ກະມີໂປຣແກມຕ່າງໆເນາະ ເສີມຂຶ້ນມາໃຫ້ເຮົາໃຊ້ງານໄດ້ ທີ່ແຖມມານຳວິນໂດເນາະ ຕົວນີ້. ນອກຈາກນັ້ນ ປຸ່ມຄຳສັ່ງຄລິກຂວານີ້ກະມີຫຼາຍເນາະ ຣີເຟຣຊ ພວກນີ້ກະເໝືອນດຽວກັນ ແຕ່ມັນມີເຊນວອລເປເປີເນາະ ປ່ຽນພາບພື້ນຫຼັງເນາະ ຫຼືວ່າໂປຣແກມເນາະ ຟີເຈີ ຢູເອັສບີ ຈໍເນາະ ເກມໂໝດຊີ້ເນາະ. ອັນນີ້ ຕົວນີ້ມັນປັບລາຍລະອຽດຂອງມັນເນາະ ເຊັ່ນວ່າ ພອດແຄສເນາະ ຕົວນີ້. ໂອເຄ ມັນກະມີຫຼາຍໂຕໃຫ້ເຮົາເລືອກໃຊ້ຢູ່ເນາະ. ສ່ວນອີກຕົວໜຶ່ງຫຼາຍຄົນຄົງຢາກຮູ້ກະຄືໂຕເພີຊິນໍໄລນີ້ເນາະ ເວລາຄລິກຈະເຫັນເປັນຮູບຕາຄົນຢູ່ນີ້ ເຂົ້າເພີຊິນໍໄລນີ້ ໂອເຄ ມັນຈະມີແທັບຢູ່ປະມານສີ່ຫ້າແທັບເນາະ ກະບໍ່ໄດ້ຫຼາກຫຼາຍ ເຊັ່ນ ຕົວນີ້ກະຈະເປັນໂອອາຈີ ແລມເພຈເນາະ ໜ້າຕ່າງກັນນີ້ ຕົວນີ້ດາກ ດາກໂອອາຈີເນາະ ໜ້າຕ່າງຂອງມັນກະຈະຕ່າງ ໂຕໂອອາຈີ ແລມເພຈກະແມ່ນໜ້າຕ່າງແບບເມື່ອກີ້ເນາະ ສ່ວນດາກນີ້ມັນກະຈະປ່ຽນແອັບພລິເຄຊັນ ເຊັ່ນປິດທີ່ນີ້ເນາະ ຊັດດາວ ຣີສຕາດເນາະ ຈະເປັນອັນນີ້ ແອັບພລິເຄຊັນ ໂປຣແກມ ແອັບຈະຢູ່ນີ້ເນາະ ຖ້າແມ່ນໂໝດນີ້ ຄລິກປິດເຂົ້າໄປ ໂອເຄ ຕົວເຄື່ອງກະຈະເປັນອັນນີ້ ໄດ້ເນາະ ໄດ້ຊີ ໄດ້ດີ ມີຮູບພາບຄ້າຍເໝືອນກັນເນາະ ແຕ່ມັນກະສວຍງາມໄປອີກແບບໜຶ່ງ ນີ້ ຫຼືວ່າຖ້າບໍ່ມັກແນວນັ້ນ ມັກແນວລຽບງ່າຍໜ້ອຍໜຶ່ງ ກະເອົາແນວພວກນີ້ເນາະ ແອໂຣສະໄລ ປຶບ ລຽບຮ້ອຍ ມັນຈະເປັນເໝືອນວິນໂດ 7 ທົ່ວໄປເນາະ ຕົວນີ້ ເລື່ອງສີສັນນີ້ກະຈະຕັດອອກໄປສ່ວນໜຶ່ງເນາະ ເຮັດໜ້າຕ່າງລຽບງ່າຍແນວນີ້ ໜ້າຕ່າງລຽບງ່າຍແນວນີ້ ໂຟນເດີກະເໝືອນເດີມ ແຕ່ມັນພາບພື້ນຫຼັງຫາຍໄປ ຕົວນີ້ ໂອເຄ ເປັນແບບນີ້ ເລື່ອງປຸ່ມຄຳສັ່ງກະເໝືອນວິນໂດ 7 ທົ່ວໄປເລີຍ ຫຼືວ່າມີແບບໂໝດອື່ນ ເຊັ່ນ ຕົວນີ້ກະຈະອອກເປັນສີເທົາໜ້ອຍໜຶ່ງ ຕົວນີ້ ເລື່ອງໜ້າຕ່າງຄ້າຍຄືກັນ ແຕ່ອອກໂທນເທົາ ສະແຄວບິນ ກະບໍ່ຕ່າງກັນຫຼາຍຕົວນີ້ ມີເອັກທູແດ່ເນາະ ແຕ່ຖ້າເຮົາຢາກໄດ້ໜ້າຕ່າງເທ່ໆນີ້ ເຮົາກະປັບມາໃສ່ໄດ້ເນາະ ເຊິ່ງສາມາດປັບໜ້າປົກມັນຫຼາກຫຼາຍໄດ້ເນາະ ເຊັ່ນວ່າ ຖ້າວ່າເຮົາມີໄຟລ໌ເນາະ ລັກສະນະແບບນີ້ ໂອເຄ ເຮົາມີວໍເປເປີ ເຮົາມີວໍເປເປີດີໆ ຄືແບບນີ້ເນາະ. ສຳລັບໃສ່ເກມ ໃສ່ວິນໂດເກມແບບນີ້ ເຮົາມີວໍເປເປີງາມໆແບບນີ້ ຢາກມາໃສ່ໃນເຄື່ອງ ກໍພຽງແຕ່ທຳການກັອບປີ້ມັນເນາະ ທຳການກັອບປີ້ມັນນີ້ກ່ອນ ອັນນີ້ກໍໄດ້ ແລ້ວ ໂອເຄ ໄປເຂົ້າທີ່ຊ່ອງ C ວິນໂດ ຈະມີເວັບນີ້ເນາະ ແບບນີ້ ຕົວນີ້ກໍຄືຕົວທີ່ມານຳເຄື່ອງເນາະ ວໍເປເປີເຫຼົ່ານີ້ມານຳເຄື່ອງ ສ່ວນວໍເປເປີນັ້ນນີ້ ເຮົາກໍມາແພັດໃສ່ໃນນີ້ໄດ້ເນາະ ແບບນີ້ ແພັດໃສ່ໃນນີ້ ຈາກນັ້ນມັນກໍຈະກາຍເປັນວໍເປເປີຂອງເຮົາ ໂດຍການເຂົ້າເພີຊະນໍໄລນີ້ເໝືອນເດີມ. ຖ້າເຮົາຄິດຈະສ້າງໂໝດ ເຮົາກໍເຂົ້າຕົວນີ້ ຊິວ່າ ເຂົ້າຕົວນີ້ ອັນເຊບແທັມນີ້ກ່ອນກໍໄດ້ ເຂົ້າແບັກກຣາວເນາະ ເລືອກໂໝດ ຖ້າເປັນໄລບຣາຣີ ມັນກໍຈະເປັນແບບໜຶ່ງ ວໍເປເປີ ຖ້າ ໂອເຄ ກໍຈະເປັນແນວນີ້ ແຕ່ຖ້າເຮົາເຂົ້າວິນໂດເດັສທັອບແບັກກຣາວ ມັນກໍຈະໄດ້ທັງໝົດເລີຍ ຂອງໂຟນເດີທີ່ເຮົາມີໃນເຄື່ອງເນາະ. ຕົວນີ້ກໍຄືຕົວທີ່ມານຳວິນໂດ ວໍເປເປີ 38 ສ່ວນຕົວນີ້ແມ່ນວໍເປເປີຂອງເຮົາ ວິນໂດ 94 ຕິກໃສ່ ໂອເຄ ເຮົາກໍຈະໄດ້ຮູບແບບແບບນີ້ ແນວນີ້ເນາະ ທຳການເຊບແທັມໄດ້ເປັນ ROG ROG ວໍເປເປີ ແນວນີ້ເນາະ ທຳການເຊບໄດ້ ຈະເປັນ ROG ວໍເປເປີແນວນີ້ເລີຍ. ໜ້າຕ່າງມັນກໍຈະເປັນແບບນີ້ເນາະ ຕົວນີ້ ເຮົາກໍສາມາດສ້າງວໍເປເປີດ້ານຫຼັງໃຫ້ເຮົາໄດ້ເນາະ ຫຼືສ້າງໃນຮູບແບບເນັກກໍໄດ້ເນາະ. ຖ້າເຮົາເລືອກເອົາຫຼາກຫຼາຍ ເຊັ່ນ ຖ້າເຮົາເລືອກເອົາທັງໝົດນີ້ ແລ້ວກະຕັ້ງເວລາຫຍັງນີ້ເນາະ ມັນກໍຈະມີຄຳສັ່ງເນັກວໍເປເປີຢູ່ນີ້ເນາະ ດີເຟດໄອຄອນ ໂອເຄ. ທີ່ສຳຄັນສຸດກໍຄືວິນໂດນີ້ແມ່ນວິນໂດສຳລັບຫຼິ້ນເກມເນາະ ຂອງເກມ ທີ່ສົນໃຈກໍຕິດຕໍ່ມາໄດ້ເນາະ ທີ່ໜ້າເຟສບຸກຂອງເຮົາເລີຍນະ ຮ້ານເກມ BC ຫຼວງພະບາງເນາະ ຕິດຕໍ່ເຂົ້າມາໄດ້ ກໍມີການໂພສໜ້າປົກໄປແລ້ວເນາະ. ຕົວນີ້ກໍຄືຄລິບເນາະ ການເປີດເຄື່ອງຂອງມັນເນາະ. ໂອເຄ ເຮົາມາເບິ່ງກ່ອນກໍໄດ້ເນາະ. ນີ້ແມ່ນຕອນເປີດເຄື່ອງເນາະ. ເຮົາກໍຈະເຫັນວ່າມັນຈະເປັນໂລໂກ້ເນາະ Republic of Gamer ນີ້ເນາະ ວິວ ມີແສງຢູ່ຕານີ້ເນາະ ເໝືອນກັບໂລໂກ້ມັນເລີຍເນຍ. ແລ້ວກໍເປີດຂຶ້ນມາ ບໍ່ເໝືອນວິນໂດ 7 ທົ່ວໄປເນາະ. ນີ້ກໍໝາຍເຖິງມັນໄດ້ແຕ່ງມາເປັນພິເສດເນາະ ສຳລັບວິນໂດຕົວນີ້. ຖ້າຜູ້ໃດສົນໃຈກໍຕິດຕໍ່ມາໄດ້ເນາະ ທີ່ໜ້າເຟສເຮົາເລີຍເນາະ ຮ້ານເກມ BC ຂອງເຮົາ. ຂອບໃຈທຸກຄົນທີ່ຮັບຊົມເນາະ.